ສະບາຍດີເນາະ, ສຳລັບຄລິບນີ້ເຮົາຈະມາແນະນຳວິທີການສ້າງ Google Site ຫຼືວ່າສ້າງເປັນເວັບໄຊເນາະ. ສຳລັບວິທີການສ້າງເນາະ ຢູ່ໃນນີ້ຄື ມັນຈະກາຍເປັນໜ້າຫຼັກຂອງເຮົາ ແລ້ວກໍຈະມີອົງປະກອບ ກໍຄືຈະມີວິຊາຮຽນເນາະ, ມີແຫຼ່ງຮຽນຮູ້, ຄະແນນ ແລ້ວກໍຕາຕະລາງພວກນີ້ເນາະ. ພວກນີ້ຈະເປັນສ່ວນປະກອບຂອງເມນູຕ່າງໆເນາະ. ແລ້ວເຮົາສາມາດໃຊ້ Google Site ລິງເຂົ້າໄປຫາ Google Classroom ທີ່ເຮົາສ້າງຂຶ້ນມາເນາະ. ຕົວຢ່າງວ່າວິຊາຮຽນເນາະ, ຕົວຢ່າງຄະນິດສາດ, ເວລາທີ່ເຮົາຄລິກຄະນິດສາດປຶບ ມັນຈະລິງໄປຫາຄະນິດສາດ ຫຼືວ່າວິຊາ ICT ກໍຄລິກໄປຫາ ICT ເນາະ. ຈະມີແຫຼ່ງຮຽນຮູ້ຄືຄັງປັນຍາ ແລ້ວກໍ YouTube Facebook ພວກນີ້ເນາະ. ແລ້ວກໍຈະມີຮູບພາບ ຮູບພາບການເຄື່ອນໄຫວ ຫຼືວ່າກິດຈະກຳຕ່າງໆຂອງເຮົາໃນການຮຽນການສອນ ສາມາດໃສ່ໄດ້ເນາະ. ແລ້ວກໍຈະມີວິດີໂອ ຫຼືວ່າລິງບົດຮຽນຕ່າງໆເນາະ ທີ່ເປັນພວກ YouTube ບໍ ຫຼືວ່າ Facebook ຫຼືວ່າເປັນວິດີໂອທີ່ເຮົາອັບໂຫຼດຂຶ້ນມາເນາະ. ຕົວຢ່າງຄືຢູ່ນີ້ເນາະ, ເຮົາສາມາດຄລິກເຂົ້າໄປເລີຍເນາະ, ວິຊາຄະນິດສາດ C3 ເນາະ, ສາມາດຄລິກໄປເນາະ. ເວລາທີ່ເຮົາຄລິກປຶບ ມັນຈະລິງເຂົ້າມາຫາໜ້າທຳອິດຂອງເຮົາ ຄືວິຊາຄະນິດສາດເນາະ. ເຮົາກໍສາມາດຄລິກເບິ່ງໄດ້ເລີຍເນາະ. ຕໍ່ໄປຕົວຢ່າງວ່າຖ້າເປັນ YouTube ຫຼືວ່າສາມາດຄລິກເຂົ້າໄປໄດ້ເນາະ. ເນາະ ຖ້າເປັນ YouTube ປຶບ ເຮົາເອົາລິງເຮົາໄປໃສ່ ມັນກໍສາມາດເຊື່ອມຫາ YouTube ຫຼືວ່າຊ່ອງທີ່ເຮົາຕ້ອງການໃຫ້ເຊື່ອມຫາໄດ້ທັນທີເນາະ. ກໍຈະມີ ICT ເນາະ, ຕົວຢ່າງວິຊາ ICT ຄລິກເຂົ້າໄປເນາະ, ມັນກໍລິງມາຫາວິຊາ ICT ເນາະ, ນັກຮຽນກໍສາມາດເຂົ້າມາຮຽນໄດ້ເນາະ. ແລ້ວຈະມີຄັງປັນຍາເນາະ, ເວລາຄລິກເຂົ້າຄັງປັນຍາກໍໄດ້ເນາະ. ຕົວນີ້ຈະເປັນຄັງປັນຍາລາວເນາະ, ເປັນແຫຼ່ງການຮຽນຮູ້ເນາະ, ສາມາດລັອກອິນ ແລ້ວກໍເຂົ້າໄປຮຽນໄດ້ເລີຍເນາະ. ເນາະ ຕົວນັ້ນເປັນວິທີການຕ່າງໆເນາະ ທີ່ເຮົາໃຊ້ເຊື່ອມກັບ Google Classroom ຫຼືວ່າແຫຼ່ງຮຽນຮູ້ຕ່າງໆເນາະ. ເນາະ ກ່ອນຈະໄປເຂົ້າລາຍລະອຽດວິທີການສ້າງເນາະ, ຢ່າລືມກົດໄລ້ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປເນາະ. ເອົາ ຊັ້ນເຮົາໄປເຂົ້າລາຍລະອຽດວິທີການສ້າງກັນເລີຍເນາະ. ສຳລັບເບື້ອງຕົ້ນເນາະ ເຮົາຈະມາເຂົ້າທີ່ຕົວນີ້ເນາະ Google Drive ຂອງເຮົາກ່ອນເນາະ, ເຂົ້າມາທີ່ Drive ຕົວນີ້ເນາະ. ຫຼັງຈາກທີ່ເຂົ້າມາ Drive ປຶບ ໜ້າຕາຈະເປັນຮູບແບບແບບນີ້ເນາະ. ສຳລັບໜ້າຕາຈະເປັນແບບນີ້ ແລ້ວວິທີການສ້າງໄຊຂອງເຮົາຄືເຮົາຈະເຂົ້າທີ່ໃໝ່ເນາະ ແລ້ວເລືອກເຂົ້າທີ່ເພີ່ມເຕີມເນາະ, ເຂົ້າທີ່ຕົວນີ້ເນາະ Google Site ຄລິກເຂົ້າໄປເລີຍເນາະ. ແລ້ວຕົວນີ້ເນາະ ຈະເປັນໜ້າເວັບຫຼັກຂອງເຮົາເນາະ, ຈະເປັນຮູບແບບແບບນີ້ເນາະ. ເຮົາສາມາດໃສ່ຊື່ເຂົ້າໄປໄດ້ເນາະ, ແລ້ວສາມາດເພີ່ມຮູບແບບເມນູຕ່າງໆເຂົ້າມາເນາະ ໂດຍການຄລິກເຂົ້າທີ່ພວກນີ້ເນາະ, ເພີ່ມໜ້າ. ຕົວຢ່າງວ່າມີສີ່ບລັອກເນາະ, ກໍສາມາດເລືອກເປັນສີ່ບລັອກ, ຕົວຢ່າງຕົວນີ້ເນາະ. ເຮົາຄລິກເລີຍເນາະ, ສັງເກດວ່າຈະມີສີ່ບລັອກເພີ່ມຂຶ້ນມາເນາະ. ແລ້ວຮູບແບບ ຫຼືວ່າໜ້າຕາຕົວນີ້ ເຮົາສາມາດອັບໂຫຼດຮູບພາບຂຶ້ນມາໄດ້ເນາະ. ເຮົາຈະເຂົ້າທີ່ຕົວນີ້ເນາະ, ຮູບ ແລ້ວເລືອກທີ່ອັບໂຫຼດເນາະ, ແລ້ວກໍໄປເລືອກ ເມນູຂອງເຮົາເນາະ. ຢູ່ໃນນີ້ຂໍ້ມູນຈະຢູ່ໃນເດັສທັອບເນາະ ຈະເປັນ Google Site ເລືອກຫົວທີ່ເຮົາສ້າງຂຶ້ນມາເນາະ. ຢ່າງຕົວນີ້ເນາະ ເຮົາກໍສາມາດໂອເພິນຂຶ້ນມາໄດ້ເລີຍ. ເນາະ ມັນຈະເຫັນໜ້າເວັບຂອງເຮົາຂຶ້ນມາທັນທີເນາະ. ເນາະ ຫຼັງຈາກນັ້ນ ຕົວນີ້ເຮົາກໍສາມາດຂຽນຊື່ໄດ້ເນາະ ຫຼືຖ້າບໍ່ຢາກຂຽນກໍສາມາດລົບອອກໄດ້ເນາະ ໂດຍການຄລິກທີ່ດີລີດເນາະ. ບາດນີ້ເຮົາສາມາດເພີ່ມປຸ່ມເນາະ ໂດຍການຄລິກທີ່ບວກ ເຄື່ອງໝາຍບວກຕົວນີ້ເນາະ ແລ້ວໄປເລືອກທີ່ອັບໂຫຼດເນາະ ເພາະວ່າປຸ່ມເຮົາສ້າງໄວ້ແລ້ວເນາະ ສ້າງຈາກພາວເວີພອຍ ຫຼືວ່າຈະເປັນໂຟໂຕຊອບກໍໄດ້ເນາະ. ເອົາຕົວທີໜຶ່ງນີ້ກ່ອນເນາະ ວິຊາຮຽນເນາະ ໂອເພິນເຂົ້າມາເນາະ ເຫັນບໍ່ ສັງເກດວ່າຮູບແບບມັນຈະໃຫຍ່ເນາະ ເຮົາສາມາດຄລິກທີ່ຂອບນີ້ໄດ້ເລີຍເນາະ ເຫັນບໍ່ ມັນຈະນ້ອຍເຂົ້າມາທັນທີເນາະ. ປຸ່ມທີສອງ ກໍເລືອກອັບໂຫຼດຄືເກົ່າເນາະ ເຂົ້າຕົວນີ້ ພິກເຈີ 2 ເນາະ ແຫຼ່ງຮຽນຮູ້ ຄລິກທີ່ຕົວນີ້ເນາະ. ຕົວທີສາມ ກໍເລືອກອັບໂຫຼດຄືເກົ່າ ປຸ່ມທີສາມເນາະ ປຸ່ມຄະແນນ ປຸ່ມທີສີ່ ອັບໂຫຼດ ຕາຕະລາງເນາະ. ສັງເກດວ່າເຮົາຈະມີປຸ່ມຕ່າງໆເນາະ ປຸ່ມເມນູຂຶ້ນມາເນາະ. ບາດນີ້ເຮົາຈະໄປເພີ່ມວິຊາຮຽນເນາະ ຕົວຢ່າງວ່າເຮົາສອນວິຊາໃດ ເຮົາກໍສາມາດເພີ່ມເຂົ້າໄປເລີຍເນາະ. ຕົວຢ່າງສອນຄະນິດສາດກໍຂຽນຄະນິດສາດໃສ່ເນາະ ຫຼືວ່າໄອທີບໍ ຫຍັງຕ່າງໆ ທຳມະຊາດ ສັງຄົມ ສາມາດເພີ່ມວິຊາຮຽນໄປເນາະ. ຕົວນີ້ເຮົາຂຽນປະໄວ້ລຽບຮ້ອຍແລ້ວເນາະ ຮຽນວິຊາຮຽນຕົວນີ້ເນາະ ສາມາດກັອບໄປໄດ້ເລີຍ. ເນາະ ຕົວນີ້ເປັນວິຊາຮຽນເນາະ. ຕໍ່ມາແຫຼ່ງຮຽນຮູ້ເນາະ ແຫຼ່ງຮຽນຮູ້ ຈະມີພວກນີ້ ຄັງປັນຍາ ຢູທູບ ເຟສບຸກ ຫຼືວ່າເວັບໄຊຕ່າງໆ ທີ່ມັນກ່ຽວຂ້ອງເນາະ ສາມາດເອົາມາໃສ່ໄດ້ເນາະ. ຕໍ່ມາຈະເປັນຄະແນນເນາະ ອາດຈະເປັນຄະແນນແຕ່ລະເດືອນເນາະ ເຮົາສາມາດມາໃສ່ໄດ້ເນາະ. ຕົວນີ້ເອົາໄປຮອດເດືອນ 12 ກ່ອນເນາະ. ຕໍ່ໄປຈະເປັນຕາຕະລາງ ອາດຈະມີພວກນີ້ເນາະ ຕາຕະລາງພາກຮຽນ 1 ພາກຮຽນ 2 ບໍ ຫຼືວ່າຕາຕະລາງໝາຍຂາດເນາະ ສາມາດເອົາອອກມາໃສ່ໄດ້ເນາະ. ເນາະ ຈະເປັນເມນູເນາະ ວິຊາຮຽນຈະມີພວກນີ້ເນາະ ເຮົາສາມາດເພີ່ມເຂົ້າໄດ້ອີກເນາະ. ຕໍ່ມາເນາະ ເຮົາສາມາດເພີ່ມວິດີໂອເນາະ ວິດີໂອ ຕົວຢ່າງວ່າຖ້າມີສີ່ຕົວເນາະ ສາມາດເພີ່ມເຂົ້າໄດ້ ໜຶ່ງ ສອງ ສາມ ສີ່ເນາະ. ສຳລັບວິດີໂອນີ້ເຮົາສາມາດເພີ່ມໂດຍການເອົາຈາກຢູທູບກໍໄດ້ເນາະ ມັນຈະມີຈາກການອັບໂຫຼດ ກໍມີຮູບເນາະ ມີຈາກກູໂກໄດຣຟ໌ ຢູທູບ ອາດຈະມີແຜນທີ່ຫຍັງຕ່າງໆເນາະ. ຕົວຢ່າງວ່າເຮົາເອົາຢູ່ໃນຢູທູບເນາະ ສາມາດກັອບລິງເຂົ້າມາໄດ້ເລີຍເນາະ. ຕົວຢ່າງຄະນິດສາດ ກົດທີ່ແບ່ງປັນ ຫຼືວ່າກົດທີ່ແຊ ແລ້ວບັນທຶກລິງເນາະ. ຕົວຢ່າງເຂົ້າໄປທີ່ຢູທູບ ແລ້ວຂຽນ copy link ເອົາມາ paste ໃສ່ເນາະ ແລ້ວກົດທີ່ enter ເນາະ ເຊັ່ນນີ້ຂຶ້ນມາທັນທີເນາະ ແລ້ວຄລິກ ກົດທີ່ແຊກ ຫຼືວ່າກົດທີ່ insert ເນາະ ສັງເກດວ່າວິດີໂອເຮົາຈະມາເນາະ ຫຼື ຖ້າເປັນພວກ IT ກໍສາມາດອັບໂຫຼດມາໄດ້ເນາະ ກໍໄປເຂົ້າ YouTube ທີ່ເຮົາຕ້ອງການກ່ອນ ຕົວຢ່າງວ່າ ລາຍການຫຼິ້ນເນາະ ເຮົາຊິເອົາຢູ່ໃນ ເນາະ ເຮົາຊິເອົາການນຳໃຊ້ Word ເບື້ອງຕົ້ນບໍ ກໍສາມາດ copy link ໄປເນາະ ແລ້ວມາເຂົ້າທີ່ເວັບຂອງເຮົາກ່ອນເນາະ ທີ່ຂອງເຮົາຍັງບໍ່ມີຊື່ເທື່ອເນາະ ຄລິກທີ່ເຄື່ອງໝາຍບວກ ແລ້ວເລືອກ YouTube ເອົາ URL ເຮົາໃສ່ເນາະ ໂດຍການຄລິກທີ່ paste ແລ້ວກົດ enter ແລ້ວຄລິກໃສ່ວິດີໂອເນາະ ຫຼັງຈາກນັ້ນກົດແຊກ ຫຼືວ່າ insert ເນາະ ຈະເຫັນສອງວິດີໂອເນາະ ນີ້ວິດີໂອທີສາມ ຕົວຢ່າງວ່າ ເຮົາຈະ ຕົວນີ້ເນາະ ຕົວຢ່າງວ່າເຮົາເອົາການສ້າງຫ້ອງຮຽນອອນລາຍເນາະ ກໍສາມາດໃສ່ໄດ້ເນາະ ແບ່ງປັນ ບັນທຶກ. ຄລິກທີ່ YouTube ຄືເກົ່າເນາະ ຫຼັງຈາກນັ້ນກໍວາງລິງຂອງເຮົາ ແລ້ວກົດ enter ຄລິກທີ່ວິດີໂອ ແລ້ວກົດທີ່ແຊກ ຫຼືກົດທີ່ insert ເນາະ ຈະເຫັນມາເລີຍເນາະ ເອົາສີ່ວິດີໂອກ່ອນເນາະ. ຕໍ່ມາ ຊິເອົາ ຕົວຢ່າງວ່າ ການເຊີນນັກຮຽນເຂົ້າຫ້ອງຮຽນບໍເນາະ ສາມາດກັອບເອົາເລີຍເນາະ ຄລິກທີ່ເວັບໄຊເຮົາເນາະ YouTube ຄືເກົ່າ ແລ້ວກໍວາງລິງໄປ. ກົດທີ່ແຊກເນາະ ສັງເກດວ່າຈະເຫັນມີວິດີໂອເພີ່ມຂຶ້ນມາທັນທີເລີຍເນາະ. ບັດນີ້ເຮົາຈະມາໄປເຂົ້າວິທີການໃສ່ລິງເນາະ ລິງຫາ Google Classroom ເນາະ ຫຼືວ່າຫ້ອງຮຽນທີ່ເຮົາສ້າງເນາະ. ວິທີການລິງກໍຄືເຮົາຕ້ອງທາສີກ່ອນເນາະ ແລ້ວຈະເຂົ້າທີ່ແຊກ ຫຼືວ່າ insert link ເຂົ້າໄປເນາະ. ແຕ່ລິງເຮົາຊິໄປເອົາຢູ່ໃສ ກໍຄືລິງເນາະ ເຮົາຕ້ອງໄປຫາຢູ່ໃນ Google Classroom ຂອງເຮົາເນາະ. ຕົວຢ່າງວ່າຕົວນີ້ເປັນວິຊາຄະນິດສາດເນາະ ເຮົາກໍຕ້ອງໄປເອົາລິງຂອງຫ້ອງຮຽນຄະນິດສາດເນາະ. ຕົວຢ່າງວ່າຄະນິດສາດ ມ.4 ເນາະ. ເຮົາຈະເອົາລິງຕົວນີ້ ຄືວິທີການເອົາລິງກໍຄືຈະ copy ຕົວທີ່ຢູ່ສ່ວນເທິງສຸດເນາະ ຕົວນີ້ເນາະ. ຄລິກຂວາແລ້ວ copy ເນາະ. ວິທີການນຳລິງເຂົ້າກໍຄືເຮົາຕ້ອງທາສີກ່ອນ ແລ້ວມາຄລິກທີ່ເຄື່ອງໝາຍຕົວນີ້ເນາະ ແຊກ ຫຼືວ່າ insert ແລ້ວກໍວາງເຂົ້າໄປ ຄລິກຂວາ paste ເນາະ ນຳເຂົ້າເນາະ. ຫຼັງຈາກທີ່ເຮົາໃສ່ລິງປຶບ ສັງເກດເຫັນວ່າມັນຈະປ່ຽນສີເນາະ ສະແດງວ່າເຮົາໃສ່ລິງເຂົ້າໄປແລ້ວເນາະ. ຕົວຢ່າງຕົວທີສອງ ບັດນີ້ ICT ມ.4 ເນາະ ເຮົາກໍໄປເບິ່ງວ່າ ICT ມ.4 ຢູ່ໃສ ຕົວນີ້ເນາະ ເຮົາກໍກັອບລິງໄປເນາະ ທາສີ ແລ້ວກົດທີ່ເຄື່ອງໝາຍຄ້າຍໆໂສ້ເນາະ ແຊກລິງ ແລ້ວ paste ກົດທີ່ນຳເຂົ້ານີ້ ອັນນີ້ ICT ຍັງ ICT ມ.5 ເນາະ. ສຳລັບ ICT ມ.5 ກໍຄືກັນເນາະ ເຮົາກໍຈະມາເບິ່ງວ່າ ອັນນີ້ເນາະ ວິຊາ ICT ມ.5 ກໍກັອບໄປເລີຍ ທາສີຄືເກົ່າ, ນຳລິງເຂົ້າມາວາງເນາະ. ສະແດງວ່າຢູ່ໃນນີ້ ເຮົາຈະເອົາລິງເຂົ້າມາຫາເປັນທີ່ຮຽບຮ້ອຍເນາະ ສຳລັບສາມວິຊາເນາະ. ຕໍ່ໄປຈະເປັນຄັງປັນຍາ ກໍຄືກັນເນາະ, ທາສີຄືເກົ່າເນາະ, ແລ້ວກໍເຂົ້າຄັງປັນຍາເຮົາເນາະ, ກັອບປີ້ເຂົ້າໄປ. ຢູ່ໃນນີ້ກໍນຳລິງເຂົ້າມາ ເພສ. ນີ້ຢູທູບຄືກັນເນາະ, ເຂົ້າຢູທູບຊ່ອງທີ່ເຮົາຕ້ອງການຢາກສະແດງເນາະ, ຕົວຢ່າງຊ່ອງນີ້ເນາະ, ສາມາດກັອບລິງເທິງໆໄປເລີຍ ໂດຍການຄລິກຂວາຄືເກົ່າ ແລ້ວກັອບປີ້ເນາະ, ແລ້ວກໍທາສີເນາະ, ມາເຂົ້າທີ່ແຊກລິງ ເພສ ນຳເຂົ້າເນາະ, ເປັນລິງຢູທູບເນາະ. ອັນນີ້ຖ້າເປັນເຟສບຸກ ເຮົາກໍໄປເອົາລິງຈາກເຟສບຸກເຂົ້າມາເນາະ. ຄະແນນກໍຄືກັນເນາະ, ຕົວຢ່າງຄະແນນນີ້ຄືຈະເອົາຢູ່ໃນໄດຣຟ໌ເນາະ, ເຮົາຕ້ອງອັບໂຫຼດຄະແນນຂຶ້ນຢູ່ໃນໄດຣຟ໌. ບັດນີ້ເຮົາຈະໄປເບິ່ງເວັບໄຊຂອງເຮົາເນາະ ວ່າຮູບແບບ ຫຼືວ່າໜ້າຕາເປັນຈັ່ງໃດເນາະ, ກໍຄືເຮົາມາຄລິກຢູ່ທີ່ຕົວນີ້ເນາະ, ເຂົ້າໄປທີ່ຕົວຢ່າງ ເຫັນເປັນຮູບຄອມເນາະ, ສາມາດຄລິກເຂົ້າໄປເບິ່ງໄດ້ເນາະ, ຕົວຢ່າງເວັບທີ່ເຮົາສ້າງ. ເນາະ ສັງເກດເຫັນວ່າຕົວນີ້ເນາະ ມັນຈະມີວິຊາຫຍັງຕ່າງໆເນາະ, ກໍສາມາດຄລິກວ່າມັນລິງບໍ່ເນາະ, ຕົວຢ່າງວ່າຄະນິດສາດ ລອງຄລິກເບິ່ງເນາະ, ເນາະ ຄະນິດສາດ ມ.43 ສະແດງວ່າຖືກຕ້ອງແລ້ວເນາະ. ຖ້າກໍລະນີມັນບໍ່ຖືກຕ້ອງເນາະ ເຮົາກໍສາມາດແກ້ໄຂເນາະ, ສາມາດລົບແລ້ວກໍນຳລິງໃໝ່ເຂົ້າມາໄດ້ເນາະ. ຄືແບບນີ້ເນາະ, ຄືສ່ວນຫົວ ເຫັນບໍ່ ໜັງສືມັນຍັງຂາດໆຢູ່ເນາະ, ເຮົາກໍສາມາດໄປແກ້ໄຂ ຫຼືວ່າປ່ຽນແປງມັນໄດ້ເນາະ. ຕົວຢ່າງເຮົາໄປປ່ຽນສ່ວນຫົວຄືນເນາະ, ກໍຄລິກອອກຈາກຕົວນີ້ເນາະ. ວິທີການປ່ຽນຄືເຮົາກໍເລືອກຮູບເນາະ, ແລ້ວກໍມາເລືອກທີ່ອັບໂຫຼດເນາະ, ລອງຕົວອື່ນເບິ່ງເນາະ, ຢ່າງວ່າເອົາ ICT ຫຼືວ່າເອົາຄະນິດສາດກ່ອນກໍໄດ້ເນາະ. ເນາະ ກໍໄປເບິ່ງກ່ອນເນາະ ບາດນີ້. ເນາະ ຮູບແບບຈະເປັນແບບນີ້ເນາະ, ຢູ່ໃນນີ້ກໍສາມາດຄລິກໃຫ້ມັນເຂັ້ມຂຶ້ນໄດ້. ບາດນີ້ເນາະ ກ່ອນທີ່ເຮົາຈະໄປເຜີຍແຜ່ ຫຼືວ່າບັນທຶກຫຍັງຕ່າງໆ ກໍຄືຕ້ອງຂຽນຊື່ຂອງເວັບໄຊກ່ອນ. ຢູ່ນີ້ບໍ່ມີຊື່ເນາະ, ແຕ່ສາມາດຂຽນໄດ້ເນາະ. ເປັນພາສາລາວ ຫຼື ພາສາອັງກິດກໍໄດ້ເນາະ, ເອົາພາສາລາວຊະເນາະ. ເວັບໄຊໂຮງຮຽນເນາະ. ເນາະ ຊື່ຈະເປັນຢູ່ເວັບໄຊຫ້ອງຮຽນເນາະ ຫຼືວ່າຊິຂຽນເປັນ Google Classroom ບໍ່ ຫຼືຂຽນຊື່ຂອງເຮົາໃສ່ເລີຍກໍໄດ້ເນາະ ສຳລັບຊື່ຂອງເວັບໄຊເນາະ. ບາດນີ້ເນາະ ກ່ອນທີ່ເຮົາຈະໄປໃຫ້ຄົນອື່ນເຫັນ ກໍຄືເຮົາຕ້ອງໄດ້ເຜີຍແຜ່ມັນກ່ອນເນາະ. ຄືກົດເຂົ້າທີ່ຕົວນີ້ເນາະ ເຜີຍແຜ່ ຫຼືວ່າ Publish ເນາະ. ໝາຍຄວາມວ່າຢູ່ໃນນີ້ກໍຄືຕ້ອງມີເວັບໄຊຊື່ຂອງເຮົາເນາະ ຢູ່ນີ້ເນາະ ເຜີຍແຜ່ສູ່ເວັບ ຕ້ອງມີຊື່ຂອງເຮົາເນາະ. ເປັນພາສາອັງກິດເນາະ. ຖ້າມັນມີຢູ່ແລ້ວ ມັນຈະເປັນສີແດງແບບນີ້ເນາະ ເຮົາກໍຕ້ອງໃຫ້ມັນຕ່າງໝູ່ເນາະ ບໍ່ເນາະ. ແລ້ວຄລິກທີ່ຕົວນີ້ເນາະ. ມັນສະແດງວ່າຕົວນີ້ມັນມີສີໃສ່ຢູ່ແລ້ວເນາະ ກໍສາມາດປ່ຽນໃໝ່ເນາະ. ເນາະ ອຸ່ນຄຳໃສ່ໄດ້ເນາະ ແລ້ວກໍກົດທີ່ເຜີຍແຜ່ໄປເລີຍເນາະ. ແລ້ວສາມາດໄປເບິ່ງເນາະວ່າມັນເປັນຮູບແບບແບບໃດເນາະ. ເນາະ ສຳລັບວິທີການສ້າງເວັບໄຊ ຫຼືວ່າ Google Site ຂອງເຮົາເນາະ ກໍຈະມີພຽງເທົ່ານີ້ເນາະ. ໜ້າຕ່າງທີ່ເຮົາຈະສ້າງຂຶ້ນມາ ກໍຮູບແບບຈະຄ້າຍແບບນີ້ເນາະ ກໍສາມາດໄປປັບປຸງ ປ່ຽນແປງ ຫຼືແກ້ໄຂໄດ້ເນາະ. ເນາະ ສຳລັບວິທີການເຜີຍແຜ່ເວັບໄຊໃຫ້ຄົນອື່ນເນາະ ກໍຄືເຮົາຈະມາຄລິກທີ່ລິງຕົວນີ້ເນາະ ໂດຍການ copy ຫຼືວ່າສຳເນົາລິງເນາະ ແລ້ວໄປສ້າງເປັນ QR code ຫຼືວ່າສົ່ງເຂົ້າກຸ່ມຕ່າງໆ ທີ່ເຮົາຕ້ອງການສົ່ງໃຫ້ເນາະ. ເຮົາຈະມາເຂົ້າ QR code generate ເນາະ ແລ້ວເອົາລິງຂອງເຮົາມາວາງໃສ່ເນາະ ເຮົາກໍຈະໄດ້ໂຄດຂອງເຮົາຂຶ້ນມາທັນທີເນາະ. ຫຼັງຈາກນັ້ນກໍດາວໂຫຼດໂຄດເນາະ ເຮົາກໍຈະໄດ້ QR ເນາະ QR ໃຫ້ເຂົາເຈົ້າສະແກນເຂົ້າໄປເວັບໄຊຂອງເຮົາທັນທີເລີຍເນາະ. ຕົວນີ້ເນາະຈະເປັນຂັ້ນຕອນຂອງການເຜີຍແຜ່ເນາະ. ສຳລັບຄລິບນີ້ເນາະ ກໍມີພຽງເທົ່ານີ້ເນາະ. ຂໍຂອບໃຈສຳລັບການຕິດຕາມ. ເຈີກັນໃໝ່ໃນຄລິບຕໍ່ໄປ.